ລາດຢາງໄດ້. ມຸມທາງເທິງນີ້ເຫັນເບິດພີ່ນ້ອງເອີຍ ມຸມທາງເທິງນີ້ ແນວຄວບຄຸມ ປ້າ ບັກຫຼາຍໆນີ້. ຜູ້ໃດຢາກກ່ຽວເຂົ້າພີ່ນ້ອງເອີຍ ລົດມາຮອດແລ້ວ. ອັນນີ້ແມ່ນລາຄາຢູ່ສະຫວັນນະເຂດເນາະ ເພິ່ນໄປຊື້ຢູ່ເຊໂນພີ່ນ້ອງ ກໍລາຄາກໍຕົກຢູ່ 1,090,000 ບາດເນາະ ຄັນແມ່ນເຮົາຈ່າຍສົດ. ສະບາຍດີພີ່ນ້ອງ ມື້ນີ້ພໍ້ກັນຢູ່ທາງລົດຮຸນໄດພີ່ນ້ອງ ກຳລັງເດີນທາງໄປເບິ່ງລົດກ່ຽວເຂົ້າໃໝ່ພີ່ນ້ອງ. ພີ່ອ້າຍລາວຊື້ລົດກ່ຽວເຂົ້າໃໝ່ພີ່ນ້ອງ ແຕ່ວ່າລົດກ່ຽວເຂົ້ານີ້ ຄັນເຮົາຊິຊື້ ຕ້ອງໄປຊື້ຢູ່ບ່ອນທີ່ວ່າມັນມີລົດເຄື່ອງມືການກະເສດຫຼາຍທີ່ສຸດຢູ່ໃນສະຫວັນນະເຂດເຮົາ. ບ່ອນນັ້ນກໍຄືເຊໂນພີ່ນ້ອງ. ເຫຼືອອີກ 8 ກິໂລພີ່ນ້ອງ ຮອດຕົວເມືອງເຊໂນ. ເຊໂນກັບເມືອງອຸທຸມພອນ ທາງດີແລ້ວບັດນີ້. ບ້ານເຊໂນ. ແມ່ນຕະຫຼາດໃຫຍ່ ຕະຫຼາດໃຫຍ່ເຊໂນ. ບັດນີ້ກໍຊິມີຂາຍປີ້ງໄກ່ນຳ. ຮອດແລ້ວທຸກຄົນ ລົດຫຼາຍໆ ແຕ່ລົດແທັກເຕີຄັນງາມໆ. ຫຼາຍເດ້ ສ່ວນຫຼາຍມີແຕ່ລຸ້ນ DC 70 ບ້ານເຮົາໃຊ້ ບໍ່ເຫັນລຸ້ນໃຫຍ່ກວ່ານີ້ ແລ້ວກໍບໍ່ເຫັນລຸ້ນນ້ອຍກວ່ານີ້. ໂອ້ ມີຮອດລົດອັນນີ້ພ້ອມ ລົດແມັກໂຄກໍມີ ແມັກໂຄນ້ອຍ. ຈົກນ້ອຍ ນີ້ບໍ່? ເອີ ນີ້ພີ່ນ້ອງ ລົດໃໝ່ ກຳລັງຊິເອົາເມືອມື້ນີ້. ໂຕນີ້ລາຄາ 1,300,000 ບາດພີ່ນ້ອງ ຄູໂບຕ້າ ລົດກ່ຽວ ມືໜຶ່ງເລີຍ ງາມໆ. ບໍ່ກ້ານັ່ງ ບໍ່ແມ່ນເຈົ້າຂອງ ເຈົ້າຂອງລົດທັນໄດ້ຂັບເປັນລາວວ່າ ລາວຊິສອນຂັບ. ແຕ່ກ່ອນເນາະ ລາວເຄີຍຂັບແຕ່ລົດແທັກເຕີ ລາວຂັບລົດແທັກເຕີເບີກນາດຸດນາໃຫ້ເຮົາປີແລ້ວນີ້ແຫຼະ. ແຕ່ວ່າລົດອັນນີ້ມັນກໍຊິບໍ່ຄືກັນກັບລົດແທັກເຕີ ການຄວບຄຸມມັນຊິຕ່າງກັນ. ຮັບປະກັນຫຼາຍປີເຕີບບໍ່? ປີໜຶ່ງ. ປີໜຶ່ງບໍ່? ເອີ ຮັບປະກັນປີໜຶ່ງ. ຕີນເປັນຕີນຕະຂາບແບບຢາງ ລໍ້ຢາງ ບໍ່ແມ່ນລໍ້ເຫຼັກເນາະ ເປັນຕີນຕະຂາບ. ອອກໄປແລ້ວກໍແມ່ນໄດ້ເຮັດວຽກເລີຍແລ້ວໄດ໋ນີ້ ເພາະວ່າເຂົ້າສຸກແລ້ວຊ່ວງນີ້. ອອກໄປແລ້ວແມ່ນເຮັດວຽກເລີຍ. ບໍ່ເປັນກໍລອງນາເຈົ້າຂອງກ່ອນ. ຢາກຄືອັນນັ້ນ ແນວຕັດຜົມເນາະ ແຂ້ວມັນແບບດຽວກັນ. ຫາກະເຫັນຄັນໃໝ່ ເອົ້າ ມັນໄຫຼແລ້ວນີ້ ຫາກະເຫັນມື້ນີ້ເນາະ ຄັນໃໝ່ ແຕ່ເກົ່າເຫັນແຕ່ຄັນທີ່ເຂົາເຈົ້າກ່ຽວແລ້ວ ລຸ້ນ 70. ລຸ້ນໃຫຍ່ກວ່ານີ້ກໍໄດ້ຂາຍຢູ່ບໍ່? ເອົາມາບ້ານເຮົາ ລຸ້ນໃຫຍ່ກວ່າໂຕນີ້. ແຕ່ວ່າເຫັນ ສ່ວນຫຼາຍເຫັນແຕ່ລຸ້ນ 70 ເນາະ. ເຂົາເຈົ້າກຳລັງອັນນະ ຕິດຕັ້ງອຸປະກອນອີ່ຫຍັງໃຫ້ ສາຍພານເນາະ. ສາຍພານຫຍັງມັນ? ອັນນີ້ຖັງບັນຈຸເຂົ້າມັນ. ໂອ້ ຫຼັງຄາກໍອອກມາພ້ອມ. ຖອດກໍໄດ້ເນາະ ຫຼັງຄາໄດ້ເບິດ. ຜະລິດປີເດືອນ 5 ເນາະ. ເດືອນ 5 2025. ເອີ ໃໝ່ໆໜຶ່ງ ຫາກໍຜະລິດ ໃໝ່ໆ ມັນຊິໝົດປີແລ້ວ 2026 ໜ້ອຍໜຶ່ງນະ. ບໍ່ ມັນເດືອນ 5 ກໍສະແດງວ່າເຄິ່ງ ລ່າສຸດຕົວນີ້. ຕົວນີ້ນະ ປະກັນປີໜຶ່ງເນາະ. ໂອ້ 60 ຊົ່ວໂມງ 600 ຊົ່ວໂມງ ຢູ່ປະຈຳ. ມັນໄຫຼໄດ້ຫຼາຍແຕ່ເຄື່ອງ. ໂຕນີ້ຖ້າແມ່ນວ່າເຂົາເຈົ້າຜະລິດສົ່ງອອກມາລາວແລ້ວ ເຂົາເຈົ້າກໍຊິໃສ່ອັນນັ້ນ ໂຕໜັງສືລາວນຳ. ອັນນີ້ໜ້າຊິແມ່ນນຳເຂົ້າຈາກໄທແຫຼະພີ່ນ້ອງ ຊິເປັນອັນໂຕໜັງສືໄທ ຊິແມ່ນປະກອບຢູ່ໄທ. ຄູໂບຕ້າ ພວກຄູ່ມື ພວກອີ່ຫຍັງນີ້ກໍຊິເປັນພາສາໄທເບິດ. ໃສ່ຫຼາຍກໍເພໄວເນາະ. ຕີນມັນນະເທົ່າໃດເບາະ ຄັນປ່ຽນໃໝ່? ຕີນມັນ 24,000. ຄູ່ໜຶ່ງເບາະ? ຂ້າງດຽວ. ຂ້າງລະ 24,000. ເອີ ຂ້າງດຽວໄດ້ບໍ່? ຕີນນັ້ນນະ ບໍ່ ມັນກໍຕີນອັນ ມັນມີແຕ່ສອງຕີນເດ້ ຄືລົດໃຫຍ່ເຮົາກໍຍັງວ່າສູສີກັນລາຄາມັນ ລົດໃຫຍ່ເຮົາມີສີ່ຕີນ ແຕ່ວ່າອັນນີ້ເປັນຕີນຢາງຄືກັນ ແຕ່ບໍ່ໄດ້ສູບລົມ. ນັ້ນແຫຼະ. ຕີນຕະຂາບ 24,000. 24,000 ກໍ ມັນກໍບໍ່ໄດ້ປ່ຽນງ່າຍປານໃດ ທົນເຕີບຢູ່. ໂຕນີ້ນີ້ ສ່ວນຫຼາຍເວລາເຂົາເຈົ້າຊື້ນະ ເຂົາເຈົ້າຊິຊື້ລົດອັນນີ້ຄູ່ກັນນີ້ ຊື້ລົດແທັກເຕີຄູ່ກັນ ແຕ່ວ່າໃນອັນນີ້ນະ ເຈົ້າຂອງລົດເພິ່ນມີລົດແທັກເຕີໃຫຍ່ແລ້ວ ເພິ່ນມີສອງຄັນພຸ້ນ ກໍເລີຍບໍ່ໄດ້ຊື້ ມີລົດລາກຮຽບຮ້ອຍແລ້ວ. ບ້ານເຮົາ ອັນ ເຂົາເຈົ້າໃຊ້ລຸ້ນ 70 ສ່ວນຫຼາຍນະ ຄັນໃຫຍ່ກວ່ານີ້ລະແມ່ນ ມັນນັ້ນນະ ໄຮ່ນາມັນນ້ອຍ ບ້ານເຮົາມັນຊິບໍ່ເໝາະກັບງານປານໃດ ຊິເຮັດໃຫ້ຂຶ້ນຍາກລົງຍາກເນາະ ເພາະວ່າໄຮ່ນາມັນນ້ອຍ. ໂຕນີ້ນະແມ່ນ ໂຕນີ້ນະແມ່ນລາຄາຖືກກວ່າອັນໂຕຊ້າງນ້ອຍເທີໂບພີ່ນ້ອງ. ໂຕຊ້າງນ້ອຍເທີໂບກໍມີຄືກັນ ບ້ານເຮົາເຂົາເຈົ້າກໍເອົາມາຂາຍຢູ່ ແຕ່ວ່າຫຼາຍຄົນກໍສູ້ລາຄາບໍ່ໄດ້ ເພາະວ່າມັນແພງກວ່າໂຕນີ້ຫຼາຍ. ໂຕນັ້ນຕົກຢູ່ 2.5 ລ້ານ ຖ້າວ່າມາຮອດບ້ານເຮົາຊິຕົກຢູ່ປະມານ 2.5 ລ້ານ ໂຕນັ້ນ ກໍເລີຍເຮັດໃຫ້ຫຼາຍຄົນກໍເລືອກໃຊ້ແບຣນຄູໂບຕ້າເນາະ ເພາະວ່າໂຕນີ້ກໍມີປະກັນ ແລ້ວກໍມີການດູແລໄລຍະຊ່ວງເຮົາຊື້ມານີ້ ໄລຍະປີໜຶ່ງ ທັງແນະນຳພ້ອມວ່າໃຊ້ງານແນວໃດ ມີບັນຫາຫຍັງກໍແມ່ນທາງບໍລິສັດເຂົາເຈົ້າຊ່ອຍເຫຼືອເບິດ. ເພາະວ່າຫຼາຍຄົນກໍຊ່ວງໃຊ້ງານໃໝ່ໆ ຫຼາຍຄົນກໍອາດຊິຍັງບໍ່ຄຸ້ນກັບວິທີໃນການໃຊ້ງານເນາະ ລົດນີ້ມັນ ການຄວບຄຸມມັນຫຼາຍ ບໍ່ຈັກໃບມີດທາງໜ້າ ບໍ່ຈັກເຄື່ອງປັ່ນເຄື່ອງຫຍັງ ມັນຫຼາຍຢ່າງ ກໍເລີຍອັນນະ ໃຊ້ງານຄ່ອນຂ້າງຍາກເນາະ. ດຽວອີກຈັກໜ່ອຍເພິ່ນເຮັດເອກະສານອີ່ຫຍັງແລ້ວ ເພິ່ນປະກອບແລ້ວ ເພິ່ນຊິສາທິດວິທີຂັບອີ່ຫຍັງລອງເບິ່ງ ໃຫ້ເຮົາໄດ້ເບິ່ງນຳກັນ. ທາງດ້ານຫຼັງນີ້ກໍຊິເປັນຊຸດອາໄຫຼ່ລົດແທັກເຕີ ບໍ່ແມ່ນຊຸດອາໄຫຼ່ດອກພີ່ນ້ອງ ຊຸດເສີມ ຊຸດໄຖ ຊຸດອີ່ຫຍັງຕ່າງໆເນາະ ທີ່ວ່າໃຊ້ໃນແຕ່ລະງານ ງານໄຖ ງານພວນດິນ ງານປັ່ນ ງານອີ່ຫຍັງກໍຊິຄົບເບິດພີ່ນ້ອງ ຢູ່ໃນນີ້. ນາຍຊ່າງເພິ່ນກຳລັງແນະນຳວິທີໃຊ້ງານ. ຕ້ອງໃຫ້ອັດຕະຫຼອດ. ເອີ ໃຫ້ມັນຖືກຕະຫຼອດ ອັດໃຫ້ຖືກຕະຫຼອດ. ແນະນຳບັກດົນໆນີ້ແຫຼະພີ່ນ້ອງເອີຍ ມັນຫຼາຍຢ່າງທີ່ຕ້ອງໄດ້ບຳລຸງຮັກສາ ເພາະວ່າລົດອັນນີ້ມັນລົດເຮັດວຽກ ເຮັດວຽກໜັກ ກໍເລີຍອັນໄດ້ບຳລຸງຮັກສາເປັນພິເສດ. ເອົາ ຮອດຂັ້ນຕອນສຳຄັນແລ້ວ ເຈົ້າຂອງລົດກໍຕື່ນເຕັ້ນ. ຮອດຂັ້ນຕອນສຳຄັນແລ້ວ ລາວຊິສອນວິທີການໃຊ້ງານ ວິທີການຂັບ ມືໃໝ່. ອໍ ນິ້ມໆເນາະ ອອກແບບນິ້ມໆ ບໍ່ເປັນຕາຢ້ານ ໄປແບບນິ້ມໆ. ຄັກໆໆ. ຖອຍຫຼັງແລ້ວມີສຽງເນາະ ສຽງເຕືອນ. ດັງບໍ່ແຮງຄືລົດດັງນະ ເຂົາເຄີຍດັງອີກ. ໜ້າຊິປັບໄດ້ ໜ້າຊິປັບສຽງໄດ້ ໄປແບບນິ້ມໆ. ໂອ້ຍ ຂັບງ່າຍໆ ງ່າຍບໍ່? ແກ່ໃສ່ລົດສະໄລມາເລີຍພີ່ນ້ອງ. ເອົາໃສ່ລົດສະໄລມາເລີຍ. ລົດໃໝ່ບໍ່ໃຫ້ຖືກຂີ້ຕົມ ແກ່ໃສ່ລົດສະໄລເລີຍ. ຫຼາຍຢ່າງອີ່ຫຼີພີ່ນ້ອງເອີຍ ແຜງຄວບຄຸມນີ້ບໍ່ຕ່ຳກວ່າ 10 ຢ່າງ ຫຼາຍຢ່າງເນາະໃນການຄວບຄຸມ ແຕ່ວ່າບໍ່ເກີນຄວາມສາມາດດອກ ຖ້າວ່າໄດ້ເປັນເຈົ້າຂອງແລ້ວ ເຈົ້າຂອງລົດເພິ່ນໄດ້ກ່າວໄວ້. ອັນນີ້ເຂົາເອີ້ນວ່າລົດຂົນເງິນເຂົ້າບ້ານ ອັນນີ້ນະ ລົດຫາເງິນເຂົ້າບ້ານພີ່ນ້ອງ ລົດແທັກເຕີ ລົດກ່ຽວເຂົ້າ ເປັນລົດຫາເງິນເຂົ້າບ້ານ ຂົນເງິນຂົນຄຳ. ອັນນີ້ເຂົາເຈົ້າກໍສອນແບບຂັ້ນພື້ນຖານໃຫ້ກ່ອນເນາະ ບັດເມື່ອຮອດບ້ານ ເຂົາເຈົ້າກໍຊິສອນວິທີກ່ຽວໃຫ້ພ້ອມ ບັດນີ້ສອນວິທີກ່ຽວເຂົ້າ ເພາະວ່າຕອນນີ້ກໍອີ່ຫຍັງຕ່າງໆກໍຍັງບໍ່ແລ້ວຫັ້ນນະ ແລ້ວກໍຕ້ອງໄດ້ລໍຖ້າໃຫ້ມັນພ້ອມ ແລ້ວກໍຊິໃຫ້ອັນນະ ນາຍຊ່າງເນາະ ຫຼືວ່າຜູ້ອັນທີ່ວ່າເຂົາເຈົ້າອັນຂາຍນະ ໄປແນະນຳຕື່ມນຳຫຼັງ. ລົດນີ້ມີຄົບເບິດພີ່ນ້ອງເອີຍ ຄູໂບຕ້າ ມີຮອດໂດຣນຫວ່ານພຸຍ ໂດຣນກໍລາຄາ 400,000 ໂຕນີ້ຖາມລາຄາໄປແລ້ວ ໂຕນີ້ລ້ານປາຍໄປແລ້ວພີ່ນ້ອງ ເກືອບໆ 2 ລ້ານພຸ້ນ ຄູໂບຕ້ານ້ອຍ ເໝາະສຳລັບງານກໍ່ສ້າງ ຫຼືວ່າງານແບບຂຸດຢູ່ໃນພື້ນທີ່ແຄບ ເໝາະສຳລັບງານແບບນີ້. ຕອນນີ້ເພິ່ນກໍກຳລັງແນະນຳກັນຢູ່ ວິທີການໃຊ້ງານຕ່າງໆ. ເປັນບໍ່? ເປັນແລ້ວ ກຳລັງເລີ່ມ ເຂົ້າໃຈໄວຢູ່ດອກ ຖ້າເປັນຂອງເຈົ້າຂອງເນາະ. ແລ້ວພີ່ນ້ອງ ເມືອແລ້ວ ເມືອແລ້ວ ເອົາລົດໃໝ່ເມືອບ້ານແລ້ວບັດນີ້. ໃຫ້ມືໃໝ່ຂັບຂຶ້ນເລີຍ. ເອົາລົດຂົນເງິນເມືອບ້ານບາດນີ້ ຄູໂບຕ້າກ່ຽວເຂົ້າ DC 70. ມາຮອດເຮືອນແລ້ວທຸກຄົນ ແກ້ສະຫຼົດສະໄຫຼມາຄັກແນ່. ໂຕນີ້ລາຄາມືໜຶ່ງນີ້ ຖ້າວ່າຈ່າຍສົດນີ້ ຖືກຢູ່ 1 ລ້ານປາຍໆ ພີ່ນ້ອງ ລ້ານປາຍໜ້ອຍໜຶ່ງ. ແຕ່ນີ້ກໍເປັນລາວອັນຜ່ອນເອົາເນາະ ກໍເລີຍຖືກ 1,300,000 ກວ່າບາດພີ່ນ້ອງ. ອັນນີ້ແມ່ນລາຄາລົດຢູ່ບ້ານເຮົາ ຢູ່ເມືອງລາວ ລົດກ່ຽວເຂົ້າ. ຖືວ່າລາຄາກໍບໍ່ໄດ້ເລື່ອນກັນແຮງດອກພີ່ນ້ອງ ກັບຢູ່ໄທກໍສູສີກັນ ເລື່ອນກັນລາຄາຫຼັກໝື່ນເນາະ ລາຄາສູສີກັນກັບຢູ່ຝັ່ງໄທເດີພີ່ນ້ອງ. ເພາະວ່າພາສີເພິ່ນໜ້າຊິຍົກເວັ້ນເນາະ ແລ້ວກໍບໍລິສັດຄູໂບຕ້າເອງ ເຂົາເຈົ້າກໍຊ່ອຍໃຫ້ລາຄາມັນສົມດຸນກັນ. ຕາມເຮົາເຫັນໃນຂ່າວວ່າລົດປະເພດລົດກະເສດ ລົດເພື່ອການກະເສດນີ້ ເຂົາເຈົ້າຈະຍົກເວັ້ນພາສີ ແບບເກັບພາສີບໍ່ແພງນະ ກໍເລີຍເຮັດໃຫ້ລາຄານີ້ຫຼຸດເລື່ອນກັນກັບລາຄາຢູ່ປະເທດຜູ້ຜະລິດນະ ລາຄາຫຼັກໝື່ນພີ່ນ້ອງເອີຍ ຫຼຸດເລື່ອນກັນຫຼັກໝື່ນ ຖືວ່າບໍ່ຕ່າງກັນແຮງເນາະ. ໂຕນີ້ນີ້ຖ້າວ່າຈ່າຍສົດນີ້ຖືກຢູ່ 1,090,000 ບາດພີ່ນ້ອງ ແຕ່ຖ້າວ່າຜ່ອນນີ້ຖືກຢູ່ 1,330,000 ບາດ ກໍຊິເປັນລາຄາດອກເບ້ຍ ດອກເບ້ຍຕອນທີ່ຜ່ອນຫັ້ນນະ. ອັນນີ້ແມ່ນໂຕໂຍຕ້າ ຄູໂບຕ້າ ຄູໂບຕ້າ DC 70 ພີ່ນ້ອງ ເປັນລຸ້ນຍອດຮິດສຳລັບຊາວນາບ້ານເຮົາເນາະ ຫຼືວ່າສຳລັບຜູ້ທີ່ວ່າລົງທຶນຊື້ມາຮັບເໝົາ ເປັນລຸ້ນທີ່ນິຍົມທີ່ສຸດ. ຕອນນີ້ກໍເຈົ້າຂອງລົດສະໄຫຼເພິ່ນກໍປົດໂສ້ປົດຫຍັງອອກແລ້ວ ຕຽມເອົາລົງ. ຜູ້ຂັບມືໃໝ່ພີ່ນ້ອງເອີຍ ຕ້ອງລະມັດລະວັງຫັ້ນແຫຼະ ເຂົາເຈົ້າກໍປອດໄພໄວ້ກ່ອນ ເພື່ອໃຫ້ມັນມີຄວາມປອດໄພ. ຢ່າພາເອົາຂຶ້ນ ມັນອັນນັ້ນນະ. ໄດ້ລະ ມາເລີຍ ມາເລີຍ. ລຸກຂຶ້ນຈັກໜ້ອຍ ລຸກປາກຈັກໜ້ອຍ. ໂອເຄ ໄປໂລດ. ປອດໄພ ປອດໄພແລ້ວ ລົງໄດ້ແບບນິ້ມໆ. ຕີນຕະຂາບ ແຕ່ວ່າເປັນຕີນຕະຂາບແບບຢາງພີ່ນ້ອງເອີຍ ຢຽບທາງອັນລາດຢາງໄດ້. ເອົາແນວມາຮອງນະ ຢ່າມັນຖືກຂີ້ຕົມ ຢ່າມັນຖືກຂີ້ຕົມ ລົດຍັງໃໝ່. ອອກລົດມື້ສັນວັນດີ ມື້ສີວັນງາມພີ່ນ້ອງເອີຍ ວັນທີ 1 ເດືອນຕຸລາ ເດືອນໃໝ່ເນາະ ເດືອນ 10 ເປັນຊ່ວງເດືອນນັ້ນ ເຂົາເຈົ້ານະ ກ່ຽວເຂົ້າ ຊ່ວງລະດູເກັບກ່ຽວເລີຍ. ອອກມາກໍມີງານແລ້ວນະ ອອກມາຊ່ວງຍາມນີ້ນະ ອອກມາຊ່ວງຍາມກ່ຽວເຂົ້າເລີຍ. ລົດໃໝ່ພີ່ນ້ອງ ຍັງບໍ່ທັນໄດ້ມີບ່ອນຈອດ. ຜູ້ບໍ່ແມ່ນເຈົ້າຂອງລົດຄືເຮົານີ້ ຕື່ນເຕັ້ນນຳພີ່ນ້ອງເອີຍ ໄດ້ລົດໃໝ່ ຍັງໃໝ່ໆ ຢ້ຳໆ ໄດ້ມືໜຶ່ງເລີຍ ຄູໂບຕ້າ 70 DC 70 ເນາະ ລົດກ່ຽວເຂົ້າພີ່ນ້ອງ ເພີ່ມຄວາມສະດວກສະບາຍສຳລັບຊາວນາບ້ານເຮົາ. ຜູ້ໃດຢາກກ່ຽວເຂົ້າພີ່ນ້ອງ ຜູ້ໃດຢາກກ່ຽວເຂົ້າແບບສະບາຍ ແຕ່ວ່າມັນຊິຍາກເວລາຕາກເນາະ. ຜູ້ໃດມີບ່ອນຕາກຫຼາຍໆ ກວ້າງໆ ນີ້ກໍເໝາະສຳລັບລົດກ່ຽວເຂົ້າ. ເອົາລົດກ່ຽວ ກ່ຽວໂລດພີ່ນ້ອງ ມັນຈັ່ງບໍ່ໄດ້ຈັກຕອກ. ອັນນີ້ຢູ່ເທິງເນາະ ແນວຄວບຄຸມ ປ້າ ບັກຫຼາຍໆ ໜຶ່ງ. ຜູ້ໃດຢາກກ່ຽວເຂົ້າພີ່ນ້ອງເອີຍ ລົດມາຮອດແລ້ວ ຮັບກ່ຽວທົ່ວປະເທດລາວລາວວ່າ ແມ່ນຢູ່ບໍ່? ທົ່ວປະເທດລາວບໍ່? ກ່ຽວທົ່ວເມືອງສອງຄອນພີ່ນ້ອງ ເມືອງໄຊພູທອງກໍກ່ຽວຢູ່ໃກ້ກັນ. ຜູ້ໃດທີ່ວ່າຢາກກ່ຽວເຂົ້າ ຜູ້ໃດບໍ່ຢາກຊື້ຕອກເນາະ ຜູ້ໃດບໍ່ຢາກເຮັດຫຼາຍຂັ້ນຕອນຫັ້ນນະ ຈ້າງລົດກ່ຽວກໍໄດ້ພີ່ນ້ອງ ສຳບາຍ ກາງເວັນກາງຄືນກ່ຽວເບິດ. ອັນນີ້ລົດໃໝ່ໆ ທົ່ງນາ ຜູ້ໃດຢາກກ່ຽວລົດໃໝ່ ເອີ້ນໃຊ້ບໍລິການໄດ້. ສ່ວນຫຼາຍກະຊິບ້ານເຮົາກັບບ້ານລາວນີ້ແຫຼະເນາະ ລູກຄ້າກະສອງໝູ່ບ້ານນີ້ແຫຼະ. ເຮົາເອງກະຊິເປັນລູກຄ້າໄປຈັກແຫຼະ ຄັນລາວຊິໄປ. ລົດໃໝ່ພີ່ນ້ອງເອີຍ ຍັງອ່ຽມໆ ເລີຍ. ຄັນເຮົານັ່ງເທິງໆນີ້ ແນມເຫັນຕໍເຫັນຫຍັງໄດ້ສະບາຍເນາະ ສູງ. ມຸມທາງເທິງນີ້ເຫັນເບິດພີ່ນ້ອງເອີຍ ມຸມທາງເທິງນີ້ ເວລາເຮົາຂັບເຫັນຕໍເຫັນຫຍັງ. ມານັ່ງລົດໃໝ່ເຂົາເຈົ້າແຫຼະ ມາລອງນັ່ງເບິ່ງ ເບາະນຸ້ມດີເນາະ ຜູ້ຂັບກໍຈົນເຫື່ອອອກ. ລົດລາຄາເປັນລ້ານປາຍພີ່ນ້ອງເອີຍ ຂັບເນາະ ໃຜຊິບໍ່ຕື່ນເຕັ້ນ ເຮົາກໍຕື່ນເຕັ້ນຄືກັນ. ຖ້າໄປຊື້ Fortuner ກໍໄດ້ຄັນໜຶ່ງເນາະ ລົດ Revo ກໍໄດ້ຄັນໜຶ່ງ ແຕ່ວ່າຊິເປັນມືສອງບ້ານເຮົາ. ແຕ່ນີ້ເຂົາວ່າເປັນລົດຂົນເງິນ ອັນນີ້ນະ ລົດອັນນັ້ນລົດທ່ອງທ່ຽວ ອັນນີ້ລົດຂົນເງິນ ລົດຂົນເງິນຂົນຄຳເຂົ້າບ້ານ ເປັນລົດໃຊ້ຫາເງິນ. ປົກກະຕິແລ້ວລາວກໍໃຊ້ລົດແທັກເຕີຫາເງິນເນາະ ບັດນີ້ເອົາລົດກ່ຽວເຂົ້າມາຕື່ມ ມາເສີມທັບ. ໂອ້ ເກັ່ງເດ້ເຈົ້າຂອງລົດກະ ເທຣເລີກໍບໍ່ຍາກຊື້ ເຮັດເອົາເອງພີ່ນ້ອງເອີຍ ເອົາເຫຼັກເຮັດເອົາເອງ ຕົ້ນທຶນບໍ່ສູງເນາະ ເຮັດເອົາເອງ. ຈັກໜ່ອຍລາວຊິເຮັດຂາຍພ້ອມນີ້ ບໍ່ໄດ້ສົນໃຈ ຕົ້ນທຶນບໍ່ສູງພີ່ນ້ອງ. ຄັນແມ່ນວ່າເຮົາຊື້ອັນຂອງເຂົາເຈົ້ານະ ຈັກໝື່ນບໍ່? ຊື້ນະ 60,000 ບໍ່? 65,000. ມື້ນີ້ມາເບິ່ງລົດໃໝ່ພີ່ນ້ອງ ມາຄ້ຳຄູນລົດໃໝ່ລາວ ມາຖ່າຍວິດີໂອໃຫ້ພີ່ນ້ອງເບິ່ງຄວາມແຕກຕ່າງພີ່ນ້ອງ ລາຄາແຕ່ລະພື້ນທີ່ ແຕ່ລະໝ່ອງແຕ່ລະບ່ອນພີ່ນ້ອງເອີຍ ລາຄາມັນເປັນຈັ່ງໃດ ຄອມເມັນມາສົນທະນາກັນໄດ້ພີ່ນ້ອງ. ອັນນີ້ແມ່ນລາຄາຢູ່ສະຫວັນນະເຂດເນາະ ເພິ່ນໄປຊື້ຢູ່ເຊໂນພີ່ນ້ອງ ກໍລາຄາກໍຕົກຢູ່ 1,090,000 ບາດເນາະ ຄັນແມ່ນເຮົາຈ່າຍສົດ. ຄັນຜ່ອນກໍໄລຍະ 3 ປີກໍຊິຕົກຢູ່ 1,330,000 ບາດພີ່ນ້ອງ ລາຄາປະມານນີ້. ຍັງແຕ່ລົດດຳນາເນາະ ຂ້ອຍຢາກໃຫ້ຊື້ລົດດຳນານັ້ນ ຂ້ອຍຂີ້ຄ້ານດຳນາ. ລົດກ່ຽວນີ້ກໍໂອເຄຢູ່ ແຕ່ລົດດຳນານີ້ແຮ່ງຊິດີ. ກ່ອນຂອບໃຈຫຼາຍໆ ທີ່ວ່າໃຫ້ໄດ້ໄປຖ່າຍທຳວິດີໂອ ໃຫ້ໄດ້ງານຫຼາຍໆເດີ ໃຫ້ໄດ້ງານໄດ້ກ່ຽວທັງກາງເວັນກາງຄືນ ໄດ້ເງິນຄືນໄວ ໆ ປີດຽວເນາະ 2 ປີ ຄ້ຳຄູນໝານໆ. ລອງລົດໃໝ່ພີ່ນ້ອງ ຕົ້ມໄກ່ ຕົ້ມໄກ່ຖ້າຢູ່ເຮືອນ ກິນເຂົ້າທ່ຽງນຳກັນພີ່ນ້ອງ. ເຮົາກະກິນເຂົ້າແລ້ວກະຊິເມືອແລ້ວແຫຼະບັດນີ້. ເຂົາເຈົ້າອັນນະ ຊື້ແລ້ວແລ້ວ ເຂົາເຈົ້າກະຊິມີອັນນະ ທີມງານເນາະ ມາອັນນະ ຝຶກສອນໃຫ້ ເພາະວ່າຊື້ແລ້ວແລ້ວກະຂັບບໍ່ເປັນເນາະ ຜູ້ໃດກະ ມັນຫາກະຄັ້ງແລກ ລາວກະເຄີຍຂັບແຕ່ລົດແທັກເຕີ. ບັດນີ້ລົດກ່ຽວເຂົ້າມັນລະບົບຄວບຄຸມມັນບໍ່ຄືກັນ. ເຮົານີ້ກະມຶນຕຶບຄືກັນ ຂຶ້ນໄປເບິ່ງກະແນວອື່ນຖະໜັດຢູ່ ແຕ່ວ່າຂຶ້ນໄປເບິ່ງລົດນີ້ ຈັກອີ່ຫຍັງເປັນອີ່ຫຍັງເລີຍ. ພວງມາໄລມັນຢູ່ໃສເນາະ? ເອີ ບໍ່ມີຮອດພວງມາໄລຊ້ຳ. ເຄີຍຂັບລົດມີພວງມາໄລ ບັດນີ້ຢາກຄືລົດແມັກໂຄນີ້ ແນວຄວບຄຸມມັນ. ອ່ະ ພີ່ນ້ອງ ວິດີໂອນີ້ກະຊິສິ້ນສຸດຢູ່ນີ້ແຫຼະພີ່ນ້ອງ. ມີຫຍັງຂ້ອງໃຈ ຕົວໃດຢາກຖາມກະຄອມເມັນມາສອບຖາມໄດ້ພີ່ນ້ອງ. ລາຄາແຕ່ລະພື້ນທີ່ ບ່ອນໃດຖືກບ່ອນໃດແພງພີ່ນ້ອງ ຄອມເມັນມາ. ສ່ວນລາຄາກ່ຽວເຂົ້ານີ້ ບ້ານເຮົານີ້ ເລີ່ມຕົ້ນຕອນນີ້ກະຊິປະມານສອບລະ 30,000 ພີ່ນ້ອງ ແຖວເຂດບ້ານເຮົາ. ໂອເຄພີ່ນ້ອງ ກິນເຂົ້າກ່ອນບັດນີ້.